ສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ພໍ້ກັນຄືເກົ່າຄືເດີມພີ່ນ້ອງເອີຍ ພໍ້ກັນມື້ນີ້ເນາະ. ເພີ່ມເຕີມກໍຊິມານັ່ງອັດຄລິບພີ່ນ້ອງ ກ່ຽວກັບນ້ອງມີຢູ່ສອງຄົນພີ່ນ້ອງ. ຊິເວົ້າກ່ຽວກັບສອງຄອບຄົວເນາະ ຊິບໍ່ອ້ອມຄ້ອມພີ່ນ້ອງເອີຍ. ຄອບຄົວທີໜຶ່ງເນາະ ຄອບຄົວນ້ອງເຜິ້ງ ທີ່ວ່າແມ່ລາວເສຍຢູ່ບົນລົດທົວ ຫຼັງຈາກກັບມາແຕ່ກຸງເທບມາບ້ານເນາະ. ເລື່ອງທີສອງກໍຊິເວົ້າກ່ຽວກັບຄອບຄົວທີ່ວ່າພໍ່ແມ່ເສຍທີ່ຖືກຟ້າຜ່າພີ່ນ້ອງເອີຍເນາະ. ແຕ່ກ່ອນອື່ນກໍຊິເລົ່າເລື່ອງຂອງຄອບຄົວຂອງນ້ອງເຜິ້ງກ່ອນເນາະ ທີ່ວ່າແມ່ລາວຊື່ພອນ ທີ່ວ່າທາງສາວບຸນໄດ້ໄປຫາມື້ວັນທີ 17 ພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍເນາະ ຈັກຊິວ່າຈັ່ງໃດພີ່ນ້ອງ ໄປເຫັນສະພາບອີ່ຕົນເດັກນ້ອຍນະ ຜູ້ເປັນລູກຫັ້ນນະພີ່ນ້ອງ ບໍ່ຮູ້ຫຍັງເນາະ. ບັດກາງຄ່ຳກາງຄືນມາເດ້ພີ່ນ້ອງເອີຍ ມາເຫັນແລ້ວກໍອີ່ຕົນແຮງພີ່ນ້ອງເອີຍ. ກໍບໍ່ແຕກຕ່າງກັນກັບເຮົາເນາະ ເວລາເຮົາບໍ່ຢູ່ຫັ້ນນະ ລູກເຮົາຊິຢູ່ຈັ່ງໃດ ຊິກິນຈັ່ງໃດ. ຄືເຮົານີ້ ຄືສາວບຸນນີ້ ຊິໄປໃສກໍເປັນຫ່ວງລູກພີ່ນ້ອງ. ອັນນີ້ກໍແມ່ຈາກໄປ ລົ້ມລົງຕໍ່ໜ້າຕໍ່ຕາເນາະທຸກຄົນ. ພໍດີວ່າທາງເຮົາກະ ມື້ວັນທີ 17 ນັ້ນກະໄດ້ໄປເນາະ ໄດ້ໄປຫາທາງຄອບຄົວຂອງເພິ່ນພີ່ນ້ອງ. ເຮົາກະຍັງບໍ່ໄດ້ຖາມຫຍັງຫຼາຍເນາະ ເພາະວ່າມື້ນັ້ນກະຝົນຕົກ ເພິ່ນກະວຸ້ນກັນແດ່ພີ່ນ້ອງ ແບບວ່າເພິ່ນກະຫຍຸ້ງເນາະ ເພາະວ່າເພິ່ນກຳລັງຊິເຮັດວຽກເຮັດງານນັ້ນແຫຼະພີ່ນ້ອງເອີຍ. ວຽກງານຂອງເພິ່ນເນາະ ຄືເຮົາຮູ້ເຮົາເຫັນຫັ້ນແຫຼະ ງານການພີ່ນ້ອງເນາະ ເຮົາກໍເຂົ້າໃຈເພິ່ນ ແບບວ່າການສູນເສຍຄົນທີ່ຮັກເນາະ ລູກຈາກໄປ ຜູ້ເປັນແມ່ ຫົວອົກຜູ້ເປັນແມ່ຈົນບໍ່ຢາກເຂົ້າບໍ່ຢາກນ້ຳພີ່ນ້ອງ ຕາມທີ່ລາວວ່າເນາະ. ຄືວ່າມື້ນີ້ພີ່ນ້ອງເອີຍ ທາງເຮົາກໍຊິມາເວົ້າເຖິງເນາະ ວ່າມື້ອື່ນວ່າຊັ້ນ ເພິ່ນຊິເຮັດບຸນແຈກເຂົ້າຫາເຫຼົ້າວ່າຊັ້ນເນາະ. ເຫັນໃນຄລິບດອກພີ່ນ້ອງເອີຍ ວ່າຊິເຮັດບຸນ ກຳລັງຫໍ່ເຂົ້າຕົ້ມວ່າຊັ້ນ ຊິເຮັດບຸນແຈກເຂົ້າຫາສາວພອນວ່າຊັ້ນເນາະ. ທາງສາວບຸນກໍເລີຍວ່າມື້ອື່ນນະ ວ່າຊິໄປໂມບຸນນຳເພິ່ນພີ່ນ້ອງ ຖ້າວ່າບຸນຮອດຍອດກ້ຽວເນາະ ກໍຄິດວ່າຊິໄປ ຖ້າວ່າຝົນບໍ່ຕົກແຮງ ຫຼືວ່າແບບວ່າຈັ່ງໃດຫັ້ນນະພີ່ນ້ອງ ຖ້າວ່າບຸນເຮົາຮອດຍອດເຮົາເຖິງຄືເພິ່ນເວົ້າຫັ້ນແຫຼະເນາະ ກະວ່າຊິໄປພີ່ນ້ອງເອີຍ. ແຕ່ວ່າບ້ານເຮົາກັບບ້ານລາວນີ້ໄກກັນບໍ່? ກໍບໍ່ໄກປານໃດພີ່ນ້ອງ ກໍຊິປະມານອັນ 2 ຊົ່ວໂມງເນາະ ຈາກບ້ານເຮົາໄປ ບໍ່ 2 ຊົ່ວໂມງ ປະມານຊົ່ວໂມງກວ່າໆ ພີ່ນ້ອງເນາະ ຊິໄປຫັ້ນນະ ປະມານຊົ່ວໂມງນີ້ແຫຼະ ຊົ່ວໂມງປາຍ ໄປຮອດລາວຫັ້ນນະເນາະ ກໍຊິໄປພີ່ນ້ອງ. ໄປມື້ນັ້ນເຫັນແລ້ວກໍສົງສານເດັກນ້ອຍຫັ້ນນະ ເພາະວ່າຄືເຮົານີ້ແຫຼະພີ່ນ້ອງເນາະ ເວົ້າແລ້ວກໍໄດ້ ຈັ່ງໃດກໍຜູ້ຢູ່ກໍສູ້ໄປພີ່ນ້ອງ ຜູ້ເຮົາຜູ້ນີ້ກໍມີແຕ່ໃຫ້ກຳລັງໃຈລາວ ເພາະວ່າຄືຄົນເຮົາແຫຼະພີ່ນ້ອງ ຕື່ນມື້ເຊົ້າເຫັນໜ້າຈັ່ງວ່າຍັງເນາະ ຈັກຊິວ່າຈັ່ງໃດພີ່ນ້ອງ. ຄິດວ່າມື້ອື່ນນີ້ຊິໄປພີ່ນ້ອງ ຊິໄປໂມບຸນນຳເພິ່ນ ໄປເຮັດບຸນນຳເພິ່ນເນາະ ໄປໂມ. ມື້ກ່ອນນັ້ນກໍໄປກິນທານ ຫຼືວ່າໄປຮ່ວມທຳບຸນນຳ ກິນທານນຳ ກະທັງເງິນຜູ້ໃຫຍ່ໃຈດີເພິ່ນໃຫ້ໄປກິນທານນຳແດ່ ກໍລວມທັງເບິດທັງມວນກໍ 3 ລ້ານພີ່ນ້ອງເອີຍ. ມື້ອື່ນນີ້ສາວບຸນຊິໄປໂມບຸນນຳເພິ່ນເນາະ ຖ້າວ່າຜູ້ໃຫຍ່ໃຈດີທ່ານໃດເພິ່ນຢາກຊ່ອຍທຳບຸນກໍຍິນດີພີ່ນ້ອງເນາະ ຜູ້ເລັກຜູ້ນ້ອຍ ຜູ້ຫ້າຜູ້ສິບ ປະມານນີ້ນະເນາະ. ກໍແລ້ວແຕ່ໃຈສັດທາພີ່ນ້ອງ ໃຜມີປັດໄຈສ່ຳໃດກໍແລ້ວແຕ່ເນາະ. ອັນນີ້ກໍມາແຈ້ງສ່ຳນີ້ພີ່ນ້ອງ. ບັດນີ້ເນາະ ທາງເຮົາກໍຊິເວົ້າຄອບຄົວທີສອງພີ່ນ້ອງເອີຍ ທີ່ວ່ານີ້ແຫຼະເນາະ ທີ່ວ່າພໍ່ແມ່ເອື້ອຍຖືກຟ້າຜ່າພີ່ນ້ອງ ເສຍເບິດ ຍັງເຫຼືອແຕ່ເດັກນ້ອຍສອງຄົນເນາະ. FC ກໍມີຫຼາຍຄອມເມັນມາ ເພິ່ນຢາກໃຫ້ໄປຫາເນາະ ນີ້ຄືເພິ່ນຄອມເມັນມານີ້ພີ່ນ້ອງເອີຍ ແບບວ່າ ໂອ້ຍເນາະ ເພິ່ນກໍວ່າ ຢາກໃຫ້ໄປຊ່ອຍເດັກນ້ອຍຜູ້ທີ່ພໍ່ແມ່ລາວຖືກຟ້າຜ່າເດ້ ວ່າອີ່ຕົນແຮງ ອີ່ຕົນເນາະ ຫຼືຄົນດຽວ ຫາກະ 2 ປີນີ້ ຢາກໃຫ້ໄປຊ່ອຍ ເດັກນ້ອຍຜູ້ທີ່ພໍ່ແມ່ຖືກຟ້າຜ່າແທ້ເດ້ ຕາອີ່ຕົນແຮງ ເຫຼືອໂຕຄົນດຽວ ວ່າຊັ້ນ ຫາກະໄດ້ 2 ປີ ໂຄດອີ່ຕົນຊາດ ຢູ່ນຳສົບພໍ່ແມ່ເອື້ອຍກາງ ສ່ວນສອງມື້ ອີ່ຫຍັງເພິ່ນຂຽນກະບໍ່ ສອງມື້ສອງຄືນເນາະ ມື້ທີສາມລະໄຫ້ເລາະ ຄົນຈັ່ງເຫັນ ວ່າຊັ້ນ. ໂອ້ຍ ກະບາບເດ້ເນາະ. ໂອ້ຍ ພີ່ນ້ອງເອີຍ ເລື່ອງນີ້ກະ ສາວບຸນກະສົງສານ ສາວບຸນກະເຫັນຄືກັນພີ່ນ້ອງ ທີ່ວ່າເຫັນລາວກອດກັບມີຜູ້ນ້ອຍຜູ້ໜຶ່ງ ຈັກຊິແມ່ນໃດພີ່ນ້ອງ ເຫັນກອດກັນເນາະ. ນີ້ແຫຼະນີ້ ຢາກໄປພີ່ນ້ອງ ສາວບຸນຢາກໄປຫາ ຢາກໄປຊ່ວຍເນາະ ກະມີທາງຜູ້ໃຫຍ່ເພິ່ນກະທັກມາ ແລ້ວກະທາງ FC ທັກມາຫຼາຍເນາະ ທາງຜູ້ໃຫຍ່ເພິ່ນວ່າກະຄືບໍ່ໄປລອງເບິ່ງແດ່ ແຕ່ວ່າເນາະທຸກຄົນ ສາວບຸນນະຢາກໄປ ແຕ່ວ່າບ້ານສາວບຸນກັບບ້ານຂອງເພິ່ນນະ ມັນຫ່າງກັນປະມານ 5 ຊົ່ວໂມງພີ່ນ້ອງ ຈາກນີ້ໄປ ແຕ່ວ່າບໍ່ຮອດບ້ານຂອງເພິ່ນເນາະ ເພາະວ່າເພິ່ນນີ້ຢູ່ແຂວງບໍລິຄຳໄຊ ນັ້ນແຫຼະ ຢູ່ເມືອງບໍລິຄັນ ແຂວງບໍລິຄຳໄຊ ພີ່ນ້ອງເນາະ. ບ້ານເພິ່ນກັບບ້ານສາວບຸນນະໄກກັນ ບ້ານໂພນມີໄຊ ຢູ່ບ້ານເພິ່ນ ຈາກຫັ້ນໄປເຮົາບໍ່ຮູ້ວ່າມັນຈັກຫຼັກ ຮູ້ແຕ່ວ່າຈາກບ້ານສາວບຸນໄປຮອດເມືອງບໍລິຄັນນີ້ ຕົກຢູ່ 5 ຊົ່ວໂມງກວ່າໆ ພີ່ນ້ອງ. ໂອ້ຍເນາະ ສາວບຸນກະຢາກໄປຢູ່ພີ່ນ້ອງ ແຕ່ເຮົາຊິເຮັດຈັ່ງໃດລະພີ່ນ້ອງ ມັນໄກເຫຼືອເກີນເນາະ. ສາວບຸນກະໄດ້ຢາກໄປເບິ່ງ ຢາກໄປຖ່າຍ ຢາກໄປສຳພາດເບິ່ງ ເພື່ອວ່າມີຜູ້ໃຈດີເມດຕານ້ອງເພິ່ນຫັ້ນນະເນາະ. ເຮົາກະເລີຍຢາກໄປ ບໍ່ແມ່ນວ່າເຮົາບໍ່ຢາກໄປເນາະ. ອີກຢ່າງຄັນພຸ້ນໃດ໋ພີ່ນ້ອງ ຂຶ້ນໄປທາງວຽງຈັນພຸ້ນ ແຂວງບໍລິຄຳໄຊ ເມືອງບໍລິຄັນ ຜູ້ໃດເຄີຍໄປແດ່ເນາະ. ສ່ວນສາວບຸນນີ້ບໍ່ເຄີຍໄປເດ້ພີ່ນ້ອງເອີຍ. ແຕ່ສາລະວັນນີ້ສາວບຸນກະເຄີຍໄປຢູ່ເນາະ ກະໄກບໍ່ ຖ້າເຮົາຮູ້ ເພາະວ່າທາງເພິ່ນນີ້ກະທາງເພິ່ນກະດີແດ່ ແຕ່ອັນນີ້ເຮົາບໍ່ຮູ້ວ່າມັນເປັນຈັ່ງໃດຫັ້ນນະທຸກຄົນ ມັນກະໄກເນາະ. ກະມີທາງ FC ຄອມເມັນມາຫຼາຍວ່າສົງສານ ສາວບຸນກະສົງສານຄືກັນພີ່ນ້ອງ ແຕ່ວ່າເນາະ ມີແຕ່ສົ່ງກຳລັງແຮງໃຈແຫຼະພີ່ນ້ອງໄປໃຫ້ເພິ່ນເນາະ. ຈັ່ງໃດກະ ຖ້າເປັນໄປໄດ້ ຖ້າມັນໃກ້ ສາວບຸນໄປຕັ້ງແຕ່ມື້ທີ່ວ່າເຫັນຂ່າວແລ້ວແຫຼະທຸກຄົນເນາະ. ຄືນ້ອງນີ້ແຫຼະ ນ້ອງຄົນທີ່ເຮົາໄປຫານີ້ ບ້ານເພິ່ນຢູ່ໃກ້ເນາະ ຜູ້ໃຫຍ່ເພິ່ນໃຫ້ເຮົາ ແລ້ວກະມັນຈາກນີ້ໄປກະປະມານ 2 ຊົ່ວໂມງ ຫຼື ຊົ່ວໂມງກວ່ານີ້ນະ. ອັນນີ້ມັນ 2 3 4 5 ຊົ່ວໂມງ ປາດເຕີ ເພື່ອເຮົາໄປຮອດເນາະທຸກຄົນເອີຍ. ຈັ່ງໃດກະເປັນກຳລັງໃຈໃຫ້ພີ່ນ້ອງເນາະ. ຢາກໄປ ເຮົາກະໄດ້ຢາກໄປຢູ່ ຄືເວົ້າຫັ້ນແຫຼະ ຊິເຮັດຈັ່ງໃດໄດ້ພີ່ນ້ອງ ເຮັດຈັ່ງໃດໄດ້. ຖ້າວ່າມີໂອກາດເນາະ ຖ້າວ່າເຮົາມີໂອກາດ ຫຼືວ່າຈັ່ງໃດກະຈັ່ງວ່າກັນພີ່ນ້ອງເອີຍ. ເຮັດຈັ່ງໃດຄົນເຮົາເນາະ ເຮົາກະຫາຊ່ອງທາງຕິດຕໍ່ພີ່ນ້ອງ ຕິດຕໍ່ ແຕ່ວ່າເຮົາກະຫາຊ່ອງທາງຕິດຕໍ່ຢູ່ວ່າມັນເປັນຈັ່ງໃດເນາະ ວ່າ ກະຖ້າວ່າມີໂອກາດກະຢາກໄປຫັ້ນແຫຼະເນາະ. ສາວບຸນກະຢາກໄປເບິດທຸກໝ່ອງທີ່ວ່າໝ່ອງໃດເປັນຕາລິຕົນຫັ້ນນະ. ເຖິງເຮົາເນາະ ອັນນີ້ເຖິງເຮົາຊິມີເງິນບໍ່ຫຼາຍພີ່ນ້ອງ ໃນເມື່ອເຮົາມີເງິນບໍ່ຫຼາຍເນາະ ສົມມຸດເງິນສ່ວນໂຕເຮົານີ້ ເຮົາກະຊ່ວຍສ່ຳທີ່ເຮົາມີ ຊື້ຂອງ ອັນນີ້ ຖ້າວ່າຜູ້ໃຫຍ່ເພິ່ນໃຫ້ເປັນສະພານບຸນໃຫ້ເນາະ ຖ້າວ່າມີຜູ້ໃດເພິ່ນໃຈສັດທາຫັ້ນນະ ເຮົາກະຍິນດີພີ່ນ້ອງເອີຍ ຫາຊ່ອງທາງຕິດຕໍ່ ແລ້ວກະໄປຊ່ວຍເພິ່ນເນາະ ກະຊິປະມານນີ້. ເຮົາກະໄດ້ພີ່ນ້ອງເອີຍ. ຫາກເຫັນເບິ່ງຂ່າວນີ້ພີ່ນ້ອງ ມື້ອື່ນນີ້ຝົນຊິຕົກ ມື້ອື່ນນີ້ ແຕ່ບໍ່ຮູ້ວ່າຊິຕົກຄ່ອຍຫຼືຕົກແຮງ. ທີ່ຫຼັກໆກະເຮົາມື້ອື່ນນີ້ຄິດຢາກຊິໄດ້ໄປຫານ້ອງຄົນນັ້ນ ແຕ່ເຮົາກະເບິ່ງສະພາບອາກາດມັນກ່ອນພີ່ນ້ອງເນາະ. ວ່າສະພາບອາກາດມັນຊິເປັນຈັ່ງໃດຫັ້ນນະພີ່ນ້ອງເອີຍ. ເອົ້າ ມື້ນີ້ກໍປະມານນີ້ແຫຼະພີ່ນ້ອງເນາະ ອອກມານັ່ງອັດຄລິບເນາະ ເພື່ອວ່າຢາກບອກໃຫ້ທາງ FC ເພິ່ນໄດ້ເຂົ້າໃຈນະພີ່ນ້ອງ. ເພິ່ນຢາກໃຫ້ໄປຫານ້ອງຄົນທີ່ເວົ້າມາແຫຼະ ພໍ່ແມ່ເພິ່ນຖືກຟ້າຜ່ານະ ຢາກໃຫ້ໄປເນາະ. ສາວບຸນກໍຂອບຄຸນ FC ທຸກຄົນທີ່ຕິດຕາມ ແລ້ວກໍຄອຍໃຫ້ກຳລັງໃຈເດີເນາະ. ກໍຂອບຄຸນທາງຜູ້ໃຫຍ່ທຸກທ່ານທີ່ມອບວຽກມອບງານໃຫ້ສາວບຸນເນາະ ຂອບຄຸນຫຼາຍໆ ທີ່ວ່າ FC ເຮົາຢາກໃຫ້ເຮົາໄປເນາະ ແລ້ວກໍຂອບຄຸນທຸກໆທ່ານທີ່ຄອຍໃຫ້ກຳລັງໃຈເນາະ. ຂອບຄຸນເອື້ອຍອ້າຍທີ່ຄອຍຊັບພອດສາວບຸນມາໂດຍຕະຫຼອດເນາະ. ຂອບຄຸນພໍ່ແມ່ເບິດສູ່ຜູ້ສູ່ຄົນທີ່ມອບວຽກມອບງານໃຫ້ເດີເນາະ. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ກໍປະມານນີ້ເນາະ. ອຳລາພາຈາກພີ່ນ້ອງ ພໍ້ກັນຄລິບໜ້າ. ຄລິບນີ້ສຳບາຍດີ.